ແລ້ວກະນ້ອງຮູ້ສຶກຈັ່ງໃດ ນັບແຕ່ມາຢູ່ນຳອ້າຍ ຢູ່ເຮືອນອ້າຍນະ? ອັນທີ່ຄິດກໍຄືແບບຢ້ານອ້າຍແບບຊິເປັນຈັ່ງຊີ້ຈັ່ງຊັ້ນຫັ້ນນະ ຢ້ານກັບຄຳ ຈະອັນຕະລາຍ. ດຽວຊິບອກ. ເອົາ ພີ່ນ້ອງເນາະ ຕອນນີ້ກໍຍັງຢູ່ສວນຄືເກົ່າພີ່ນ້ອງ. ເມື່ອກີ້ນີ້ບໍ່ໄດ້ໃສ່ໝວກພີ່ນ້ອງເອີຍ ກັບໄປເອົາແລ້ວມາໃສ່ໝວກເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຕອນນີ້ກໍຍັງຢູ່ທີ່ສວນຄືເກົ່າເດີພີ່ນ້ອງເດີ. ກໍຍັງ ພໍດີຕອນແລກກໍວ່າຊິກັບ ແຕ່ວ່ານ້ອງບອງເພິ່ນວ່າກະເທີນແຫຼະ ຍັງຢາກເຮັດຕໍ່ວ່າຊັ້ນ. ຕອນນີ້ເວລາປະມານ 12 ໂມງແລ້ວເດີພີ່ນ້ອງເດີ. ພໍດີກິນເຂົ້າກິນນ້ຳແລ້ວ ແຕ່ວ່າບ່າວຕູນກໍຍັງບໍ່ທັນໄດ້ຢາກເທື່ອ. ກໍພໍດີໄດ້ລໍຖ້າທາງບ່າວຕຽງເພິ່ນມາເລີຍພີ່ນ້ອງ. ແຕ່ບໍ່ຮູ້ວ່າທາງບ່າວຕຽງເພິ່ນຊິມາຕອນຈັກໂມງ. ກະຄິດວ່າໜ້າຈະບໍ່ເກີນບ່າຍໆນີ້ແຫຼະພີ່ນ້ອງເອີຍ ບ່າຍ 1 ບ່າຍ 2 ແລ້ວເບິ່ງວ່າທາງອ້າຍເພິ່ນຊິໃຫ້ທີມງານພາອ້າຍເພິ່ນໄປໃສມື້ນີ້ພີ່ນ້ອງ. ໂອເຄ ໃນລະຫວ່າງລໍຖ້າກະອັດຢູ່ໄຮ່ຢູ່ສວນນີ້ລະພີ່ນ້ອງ ບໍ່ໄດ້ໄປໃສ. ລໍຖ້າທາງບ່າວເພິ່ນມານີ້. ແມ່ເພິ່ນຈະຕັດອັນນີ້ແຫຼະ. ນີ້ ຕັດກົກກາແຟ. ໂດຍບໍ່ຫຸງມາເປ ສຸກບໍ່? ງາມອະ. ໄປເອົາໝາກຫຸ່ງ ໝາກຫຸ່ງທີ່ມັນສຸກແລ້ວພີ່ນ້ອງ. ໂທ້ ແມ່ປາດໄວ້ແລ້ວ. ນີ້ ກົກໝາກຫຸ່ງກໍມີຫຼາຍກົກຢູ່. ນີ້ ບັນຍາກາດທີ່ສວນກາແຟຈ້າ. ພໍດີໄດ້ກິນນຳກັນກັບນ້ອງບອງສອງຄົນເລີຍ. ແມ່ນີ້ກິນແລ້ວເນາະ. ແລ້ວກະດຽວບ່າວຕູນຊິລອງຖາມນ້ອງບອງວ່າ ເພາະວ່າບ່າວຕູນບໍ່ເຄີຍຖາມ ຫຼັງໄມກໍຍັງບໍ່ເຄີຍຖາມຈັກເທື່ອໃດ໋ພີ່ນ້ອງ. ມາຮູ້ນຳກັນເລີຍ. ຊິຖາມນ້ອງບອງວ່າ ມາຢູ່ນີ້ຈັກມື້ແລ້ວ ແລ້ວກະຮູ້ສຶກຈັ່ງໃດ ແລະເປັນຈັ່ງໃດ ແລະຮູ້ສຶກ ມີຄວາມຮູ້ສຶກພິເສດແນວໃດແດ່ ທີ່ມາຢູ່ນີ້ ແລ້ວກະຍ້ອນຫຍັງຈຶ່ງຍອມມາລຳບາກກັບບ່າວຕູນ ທັງໆທີ່ນ້ອງເພິ່ນບໍ່ຄວນລຳບາກ. ແຕ່ວ່າກ່ອນຊິຖາມກໍໃຫ້ນ້ອງເພິ່ນເຮັດວຽກເຮັດງານກ່ອນ. ນີ້ແຫຼະພີ່ນ້ອງ ດຽວນີ້ວາງໄວ້ນີ້ກ່ອນ ວາງໄວ້ນີ້ກ່ອນ. ພຸ້ນ ລິແໜງກາເຟຄືເກົ່າພີ່ນ້ອງ. ລິອັນນີ້ ເທັງໆ ສະບາຍດີເດີ. ຄືເປັນເດີ. ໂດຍ ສະບາຍດີເດີ. ກິນບໍ່? ກິນ. ດຽວປາກ່ອນ ຈັກໜ້ອຍຈຶ່ງກິນ. ເຮັດວຽກເຮັດງານກ່ອນ. ຫິວແລ້ວເດີ. ຮະ? ຫິວແລ້ວ. ຫິວແລ້ວບໍ່? ໂດຍ. ຖ້າຫິວໄວແທ້. ຕຳບັກຫຸ່ງກິນບໍ່ເຮົາມື້ນີ້? ຢາກກິນສີມືນ້ອງບອງພີ່ນ້ອງເອີຍ ກິນມັກຕຳບັກຫຸ່ງເດີ. ຕຳບໍ່? ຫຶ? ບໍ່? ໂອເຄພີ່ນ້ອງ ດຽວໄປເອົາໝາກຫຸ່ງກ່ອນ ໄປເອົາໝາກຫຸ່ງ ແລ້ວກໍໄປຕຳໝາກຫຸ່ງກິນບາດນີ້ເດີ. ເອົາ ຈະວາງຢູ່ບົນນີ້ແຫຼະ ຈະຂີ້ຝຸ່ນເບິ່ງ. ຫວານບໍ່? ບໍ່ປານໃດ. ບໍ່ຫວານ ໝາກຫຸ່ງອັນນີ້ ບໍ່ຫວານ. ເຈ ອາມເນັກ. ກິນຄືບໍ່ຢາກເນາະ. ບໍ່ຫວານ. ບໍ່ຫວານ ຍ້ອນບໍ່ຫວານເນາະ ຍ້ອນບໍ່ຫວານຈຶ່ງກິນຄືບໍ່ຢາກ. ປຶດ ໂອ້ ແຮ່ງມືດ ແຮ່ງໃສ່ໝວກ ໃສ່ກຸບ ບໍ່ເຫັນເລີຍ ເຫັນແຕ່ແຂ້ວ. ໄປພີ່ນ້ອງ ໄປເກັບໝາກຫຸ່ງ ໄປນຳກັນເລີຍກັບນ້ອງບອງສອງຄົນ ໄປເກັບໝາກຫຸ່ງ ແລ້ວກະໄປຕຳໝາກຫຸ່ງກິນ. ບາດນີ້ດົນແລ້ວບໍ່ໄດ້ກິນໝາກຫຸ່ງ ສົ້ມໝາກຫຸ່ງ. ລ່າສຸດໄປກິນຕຳໝາກແຕງນ້ອງບອງຕຳຢູ່ເຮືອນນ້ອງບອງແຕ່ກີ້ນີ້ ບໍ່ແມ່ນຕຳໝາກແຕງ ຕຳໝາກເຜັດ. ຕຳໝາກແຕງກໍບໍ່ເຄີຍກິນບໍ່? ເຄີຍ ກິນຢູ່ເຮືອນພໍ່ເຖົ້າແມ່ເຖົ້າເດ້. ໂຕນ້ອງຕຳຕອນນັ້ນ ຈື່ຢູ່ບໍ່? ບໍ່ແມ່ນຕຳໝາກແຕງ ຕຳໝາກເຜັດ ເຕັມແຕ່ໝາກເຜັດຢູ່ຫັ້ນ. ໄປ ໄປເກັບໝາກຫຸ່ງເຮົາ. ໄປ ເດີນທາງພີ່ນ້ອງ ໄປເກັບໝາກຫຸ່ງເດີ. ພຸ້ນ ກົກເທິງກໍມີ. ເອົາເບິ່ງ ຈະໄດ້ຍິນສຽງຈັກໜ້ອຍໜຶ່ງ ແຕ່ວ່າຍັງຫຼາຍຢູ່ພີ່ນ້ອງ. ແຖວນີ້ກໍນີ້ ບໍ່ທັນໄດ້ລິ ບໍ່ທັນໄດ້ລິ. Yes sir. ໂອ້ ຫຼາຍເລີຍພີ່ນ້ອງເອີຍ ນີ້ ສູ້ໄດ້ແຕ່ເຮົາ ອາຍຸເລ່ນຕິໂກ ແມ່ນຕັ້ງ ບໍ່ ພຸ້ນ ໝາກຫຸ່ງປະໂຕ ສຸກອີ່ຫຼີ ມັນບໍ່ເຫັນບໍ່? ພຸ້ນ ກົກນີ້ ບໍ່ເຂົ້າເດີ ບ້ານຕິກວຍ ບໍ່ເຂົ້າ. ປີນີ້ນີ້ໝາກມ່ວງບໍ່ມີພີ່ນ້ອງເອີຍ ປີນີ້ ປີກາຍນະ ປ້າ ສ່ຳຊິກິນ ນີ້ ໝາກຫຸ່ງສຸກກໍມີ. ຊິເອົາຈັກໜ່ວຍ? ດຽວອ້າຍຊິເກັບໃຫ້. ພຸ້ນ ກົກຕ່ຳ ໜ່ວຍດຽວກໍພໍແລ້ວ. ຮະ? ໜ່ວຍດຽວ. ໜ່ວຍດຽວຫວາ? ໄປ ສູ້ໄດ້ແຕ່ເຮົາ. ຄືບໍ່ເອົາໝາກຫຸ່ງສຸກຫະ? ຮະ? ເອົາຫວາ? ຢ້ານນ້ອງບໍ່ກິນດອກ. ຢູ່ນີ້ພີ່ນ້ອງເອີຍ ຜູ້ໃດຈື່ວ່າ ສຶກຊິງນາງ ບ່າວຝົນກັບບ່າວ ສຶກຊິງນາງ ເດີ ຊິຖາມຕົງໆເດີບັດນີ້ເດີ. ເກັບໝາກຫຸ່ງກ່ອນ ພໍລະ ໜ່ວຍດຽວ ຖືວ່າບໍ່ຢາກແຊບປານໃດໝາກຫຸ່ງອັນນີ້. ໝາກຫຸ່ງຍາວແຊບຢູ່. ມານີ້ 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 ເອົາ ເຈົ້ານັ່ງຢູ່ນີ້ ຂ້ອຍຊິນັ່ງນີ້. ຊິຖາມ ເອີຍ ຮ້ອນບໍ່? ຄັນ ນຮອດ. ເອົ້າ ພີ່ນ້ອງເອີຍ ກະມາຮອດຈອດເຖິງແລ້ວມື້ນີ້ ຊິຖາມນ້ອງບອງປະມານສາມຄຳຖາມ ຫຼື ສີ່ຄຳຖາມນີ້ແຫຼະ ແຕ່ຖ້າເບິ່ງບ່າວຕູນຖາມໄດ້ສ່ຳໃດກໍຊິຖາມສ່ຳນັ້ນເລີຍ. ຟັງຄັກໆເດີ. ນ້ອງມາຢູ່ນຳອ້າຍຈັກມື້ແລ້ວ? ບໍ່ຈື່ເດ້. ບໍ່ຈື່. ແຕ່ວັນທີ 4. ແຕ່ວັນທີ 4. ຄັນແຕ່ວັນທີ 4 ກໍ 10 ກວ່າມື້ຊື່. ໂດຍ. 10 ກວ່າມື້. ໂອເຄ ແລ້ວກະນ້ອງຮູ້ສຶກຈັ່ງໃດ ນັບແຕ່ມາຢູ່ນຳອ້າຍ ຢູ່ເຮືອນອ້າຍນະ? ແບບຕອບຈາກໃຈເລີຍເດ້ ຈາກໃຈເລີຍ. ຄວາມຮູ້ສຶກບໍ? ໂດຍ ຄວາມຮູ້ສຶກ ຮູ້ສຶກຈັ່ງໃດທີ່ມາຢູ່ໃນເຮືອນອ້າຍນີ້? ແບບຮູ້ສຶກກັບອ້າຍ ກັບອ້າຍນ້ອງອ້າຍ ຄົນຢູ່ເຮືອນອ້າຍເປັນຈັ່ງໃດ? ກະດີໝົດ ແບບວ່າບໍ່ໄດ້ຂີ້ຄຸຍ. ແລ້ວກະເລື່ອງວຽກງານກະອັນໃດທີ່ແບບນ້ອງບໍ່ຮູ້ ແລ້ວກະເຮັດບໍ່ເປັນກະ ແຕ່ວ່າພວກປ້ານັ້ນແຫຼະສອນ ກະຖາມ ສອນວິທີເຮັດ. ໂດຍ. ເນາະ ແລ້ວກະ ນ້ອງຕັດສິນໃຈແນວໃດ ທັງໆທີ່ຮູ້ແລ້ວອ້າຍເປັນຄົນຂີ້ຄ້ານແດ່ ແມ່ນຂີ້ຄ້ານແດ່ ທັງຂີ້ຄ້ານແຫຼະ. ຕ້ອງແມ່ນຂີ້ຄ້ານ ຂີ້ຄ້ານ ອ້າຍຂີ້ຄ້ານ ແລ້ວກະບໍ່ລວຍ. ຕັດສິນໃຈຈັ່ງໃດຈຶ່ງມາຢູ່ນຳອ້າຍ? ກະເພາະວ່າຮັກ. ເພາະວ່າຮັກ. ໂດຍ. ກະເລີຍແບບຍອມອອກຈາກເຮືອນພໍ່ແມ່ ເພື່ອມາຢູ່ນຳອ້າຍ. ອໍ ແບບຍ້ອນວ່າຮັກອ້າຍ ຈຶ່ງ ໂດຍ ຍອມອອກຈາກເຮືອນພໍ່ແມ່ມາຢູ່ນຳອ້າຍ ທັງໆທີ່ຕົວເອງກະມີເຮືອນຢູ່ແລ້ວ ມີບ່ອນຢູ່ແລ້ວ ມີພໍ່ແມ່ທີ່ອົບອຸ່ນ. ໂດຍ. ແລ້ວກະຄຳຖາມນີ້ສຳຄັນເດີ ແລ້ວກະນ້ອງຕ້ອງຕອບຕາມຄວາມຮູ້ສຶກຂອງນ້ອງເລີຍ. ນ້ອງມີຄວາມໝັ້ນໃຈໜ້ອຍຫຼາຍສ່ຳໃດ ວ່າອ້າຍຊິເບິ່ງນ້ອງ ຊິດູແລນ້ອງໄດ້ຫຼືບໍ່ໄດ້? ຄວາມໝັ້ນໃຈ ບໍ່ໝັ້ນໃຈເລີຍ. ກະບໍ່ຮູ້ຊິເວົ້າເລື່ອງນີ້. ບໍ່ມີຄວາມໝັ້ນໃຈເລີຍບໍ່ ວ່າອ້າຍດູແລນ້ອງໄດ້? ຍັງບໍ່ທັນຮູ້. ແນວໃດກໍຍັງບໍ່ທັນຮູ້? ຍັງບໍ່ທັນເຫັນບໍ່? ແມ່ນ. ແລ້ວກະ ເພາະວ່າເຮົາຕ້ອງຖາມເດ້ ນ້ອງຢາກອ້າຍເຮັດແນວໃດ ເພື່ອນ້ອງໝັ້ນໃຈວ່າ ເອີ ຜູ້ຊາຍຄົນນີ້ແຫຼະທີ່ດູແລເຮົາໄດ້? ອ້າວ ເວົ້າມາເລີຍ. ແບບຢາກໃຫ້ອ້າຍເຮັດແນວໃດຫັ້ນນາ? ກະຖ່າຍຄລິບດຸ. ຖ່າຍຄລິບດຸ. ບໍ່ຕ້ອງຂີ້ຄ້ານ. ແລະນ້ອງກໍຕ້ອງຊ່ວຍອ້າຍເດ້. ແລ້ວກໍຊື່ສັດ. ຊື່ສັດ. ເບິ່ງອ້າຍຄືຄົນບໍ່ຊື່ສັດບໍ່? ບໍ່ປານໃດ. ເວົ້າແບບນີ້ເສຍຫາຍໝົດ. ເອີ ກໍຊື່ສັດທັງຕໍ່ໜ້າແລ້ວກໍລັບຫຼັງຈັ່ງຊີ້. ແຕ່ວ່າກໍນັບແຕ່ຄຸຍກັບນ້ອງບອງກໍບໍ່ເຄີຍມີເລ່ຫຼ່ຽມ ພີ່ນ້ອງເນາະ ກໍຍັງບໍ່ເຄີຍວ່າມີເລ່ຫຼ່ຽມ ແບບວ່າ ກໍຍອມຮັບວ່າ ອັນນີ້ຍອມຮັບວ່າ ບາງຄັ້ງເຮົາເຄີຍ ສົມມຸດວ່າ ມາແຕ່ງານເນາະ ມາແຕ່ຖ່າຍງານ ແລ້ວກໍມາທາງໃນເມືອງ ເຮົາກໍອາດຈະມີແດ່ແວ່ແບບນັ່ງກິນເຂົ້າກິນນ້ຳຢູ່ຫັ້ນກັບທີມງານ ກໍມາຄ່ຳ ມາເຮືອນມາຊານຄ່ຳເນາະ. ແຕ່ວ່ານັບແຕ່ນ້ອງເພິ່ນມາຢູ່ເຮືອນ ຄວາມຮູ້ສຶກ ນ້ອງຮູ້ບໍ່ ຄວາມຮູ້ສຶກອ້າຍໃດ໋ ດຽວນີ້ເດ້ ຄວາມຮູ້ສຶກແຕ່ກ່ອນເດີ. ໂດຍ. ເບິ່ງເດີ ຊິເວົ້າສາມຄວາມຮູ້ສຶກເດີ ສາມຄວາມຮູ້ສຶກເດີ. ຄວາມຮູ້ສຶກແລກ ຕອນເຮົາຍັງບໍ່ທັນໄດ້ຄຸຍກັນ ຄືເວລາອ້າຍໄປຖ່າຍງານ ອ້າຍບໍ່ມີຄວາມຮູ້ສຶກເລີຍວ່າ ເອີ ຟ້າວຢາກເມືອບ້ານ ເອີຍ ຟ້າວ ແຕ່ກໍຢາກເມືອບ້ານນາ ຈັ່ງໃດກໍຢາກເມືອ ຄືແບບແນວໃດກໍໄດ້ ກະນອນຄ້າງຄືນກໍໄດ້ ເມືອກໍໄດ້ ບໍ່ເມືອກໍໄດ້ ຖ້າບໍ່ມີວຽກຈຳເປັນຢູ່ເຮືອນ. ອັນນີ້ຄືຕອນບໍ່ທັນໄດ້ຄຸຍ ແລ້ວກໍຕອນໄດ້ຄຸຍກັບນ້ອງປຸບ ຕອນໄດ້ຄຸຍເດ້ ໄດ້ຄຸຍກັບນ້ອງປຸບ ຖ້າຊິນອນທ່າແຕງ ຫຼືຊິນອນໃນເມືອງ ກະມີຄວາມຮູ້ສຶກແບບວ່າ ເອີ ຕ້ອງໄດ້ໂທບອກກ່ອນ ຫຼືຕ້ອງໄດ້ແຊັດບອກວ່າ ເອີ ມື້ນີ້ນອນນີ້ ນອນຢູ່ຫັ້ນເດີ ມື້ນີ້ນອນຢູ່ທ່າແຕງເດີ ບໍ່ໄດ້ເມືອບ້ານ ປະມານນັ້ນ ຄວາມຮູ້ສຶກ. ພໍດີບັດນີ້ ຫຼັງຈາກທີ່ນ້ອງມາຢູ່ນຳອ້າຍ ເຮົາເປັນຜົວເມຍກັນ ຄວາມຮູ້ສຶກ ເຮັດວຽກແລ້ວເຮົາຖ່າຍງານເນາະ ຄັນນ້ອງບໍ່ໄດ້ໄປນຳເດ້ ຄືຕາເວັນຊິຕົກດິນກໍຢາກເມືອແຫຼະ ຄືຢາກເມືອ ບໍ່ຢາກເມືອຄ່ຳຫັ້ນນະ. ແມ່ນອື່ນ ໜຶ່ງ ບໍ່ຢາກໃຫ້ນ້ອງຄິດວ່າ ເອີ ໄປທາງໃດເນາະ ຄືບໍ່ເຫັນມາປານນີ້ ນັ້ນນະ. ສອງ ບໍ່ຢາກໃຫ້ຄົນອື່ນເບິ່ງວ່າ ເອີ ໝໍນີ້ເອີຍ ມີລູກມີເມຍຍັງໄປມືດມາຄ່ຳ ປະມານນັ້ນນະ. ຖ້າບໍ່ຈຳເປັນແທ້ໆ ບ່າວຕູນກໍບໍ່ຢາກໄປມືດມາຄ່ຳ. ຄືແບບ ທາງຝ່າຍຍິງເຂົາກໍຄິດຢູ່ແລ້ວ ຄິດ ຖ້າວ່າກັບຄ່ຳຫັ້ນນະ ຄິດແນວໃດແດ່ຫຼັກໆນະ? ກໍຄິດແບບມັນ ໄປຫາຜູ້ອື່ນ ແບບນັ້ນກໍມີ. ບໍ່ມີແຫຼະ ຕອນນັ້ນບໍ່ມີ ຕັດອອກເລີຍ ຕອນນັ້ນຕັດອອກເລີຍ. ແຕ່ວ່ານ້ອງຄິດແບບນັ້ນກໍບໍ່ປານໃດ ອັນທີ່ຄິດກໍຄືແບບຢ້ານອ້າຍແບບຊິເປັນຈັ່ງຊີ້ຈັ່ງຊັ້ນຫັ້ນນະ ຢ້ານກັບຄ່ຳ ຈະອັນຕະລາຍ. ດຽວຊິບອກນ້ອງເພື່ອຄວາມໝັ້ນໃຈເດີ ອັນເລື່ອງແບບວ່າຢ້ານອ້າຍໄປຫາຄົນອື່ນເດີ ຊິບອກທາງນ້ອງ ຊິບອກທາງພໍ່ແມ່ພີ່ນ້ອງເລີຍ ກໍຄືອັນດັບແລກຕ້ອງ ອັນດັບແລກຢ່າງທີ່ນ້ອງຮູ້ລະ ຮີດບ້ານອ້າຍເປັນຄົນແນວໃດ ຮີດບ້ານອ້າຍເປັນແບບໃດ ຮີດຄອງນະ ຮີດ ຄືຮີດບ້ານບ່າວຕູນນີ້ ບ່າວຕູນເຄີຍເລົ່າໃຫ້ຟັງລະ ຄືເຮົາບໍ່ສາມາດໄປມີຫຍັງ ໂດຍສະເພາະແບບບ່າວສາວ ໃນນາມ ໃນລັກສະນະບ່າວສາວ ເຮົາບໍ່ສາມາດໄປມີຫຍັງກັບຜູ້ອື່ນ ຖ້າມີຫຍັງຄືຜິດຮີດເລີຍ ຜິດຮີດນີ້ຄືຮູ້ທົ່ວບ້ານທົ່ວເມືອງເລີຍ ຈັ່ງຊີ້ແຫຼະ. ຕົວຢ່າງວ່າມີ ຄືຢູ່ໃນບ້ານເນາະ ມີຄົນແບບເຮັດຈັ່ງຊີ້ຈັ່ງຊັ້ນ ເຂົາຮູ້ເບິດບ້ານເບິດເມືອງເລີຍ ແລ້ວກະອັນນັ້ນຄືສັກສີ ສັກສີໜຶ່ງນະເດ້ ທາງບ້ານເພິ່ນຈະ ເອີ້ນວ່າຖືເດ້ ຖ້າຄົນເຫຼົ່ານັ້ນເຮັດແບບນັ້ນ ຈາກຄົນທີ່ແບບວ່າ ເອີ ເຂົານັບຖື ເອີ ເຂົານັບຖືເຈົ້າ ນັບຖືເຈົ້າ ເຊື່ອຖືເຈົ້າ ແຕ່ເຈົ້າໄປເຮັດແບບນັ້ນ ກັບກາຍເປັນຄົນທີ່ເຂົາໝົດຄວາມສັດທາປະມານນັ້ນ ແລ້ວກະຊິເວົ້າປະເດັນຫຼັກກໍຄືໂຕຜິດຮີດນີ້ແຫຼະພີ່ນ້ອງເອີຍ ຜິດຮີດ ຄືຢ່າງບ່າວຕູນແຮ່ງມີລູກມີເມຍຈັ່ງຊີ້ ໄປມີແນວນັ້ນນີ້ ເບິດຄຳຊິເວົ້າເລີຍພີ່ນ້ອງ ມັນບໍ່ວິດເລີຍ. ສົມມຸດເນາະ ຄືຈັ່ງຊີ້ ບ່າວຕູນມີລູກມີເມຍ ແລ້ວບ່າວຕູນໄປມີກັບຄົນອື່ນ ບ່າວຕູນໄປນອກ ແລ້ວໄປມີກັບຄົນອື່ນປຸບ ແລ້ວຖ້າມື້ໃດມື້ໜຶ່ງຜິດຮີດ ແນ່ນອນບ່າວຕູນຕ້ອງສາລະພາບຢູ່ແລ້ວ ສາລະພາບວ່າ ເອີ ຂ້ອຍມີ ແຕ່ກ່ອນຊິເຮັດ ກ່ອນຊິກ້າເຮັດແບບນັ້ນ ເຮົາກໍຕ້ອງຄິດວ່າ ຖ້າເຮົາເຮັດແບບນັ້ນປຸບ ເລື່ອງມັນຕ້ອງເກີດແບບນີ້ ແບບນີ້ ແບບນີ້ ເລື່ອງມັນຕາມມາແບບນີ້ ແບບນີ້ ແລະ ຜົນຈະຕາມມາຄືຫຍັງແດ່? ໃນເມື່ອສົມມຸດວ່າເຂົາຮູ້ແລ້ວເຮົາເປັນແບບນີ້ປຸບ ຍາດຕິພີ່ນ້ອງເຮົາເສຍໜ້າເບິດ ອັບອາຍເບິດ ແລ້ວກະຍາດຕິພີ່ນ້ອງທາງຝ່າຍເມຍກະອັບອາຍເບິດ ປະມານນັ້ນພີ່ນ້ອງ. ເພາະສະນັ້ນສິ່ງເຫຼົ່ານີ້ຄືເຮົາຕ້ອງບໍ່ໄດ້ເລີຍ ໃນເມື່ອເຮົາມີລູກມີເມຍແລ້ວ. ແຕ່ຖ້າຕອນຍັງບໍ່ມີກະໄຄແນ່ພີ່ນ້ອງ ໄຄແນ່ ໄຄແນ່ບ່ອນໃດ ຄືເຮົາບໍ່ມີລູກບໍ່ມີເມຍນະ ເຮົາບໍ່ໄດ້ຫຼິ້ນຊູ້ຫຼິ້ນຫຍັງ ໄຄແນ່. ແຕ່ຄັນເຮົາມີແລ້ວຈັ່ງຊີ້ແຮງແລ້ວເລີຍ ພີ່ນ້ອງ ແຮງແລ້ວເລີຍ. ແມ້ແຕ່ເຈົ້າຊິຫຍອກ ເຈົ້າບໍ່ຢາກຫຍອກລະ. ຄືແຕ່ກີ້ນີ້ໄປຖ່າຍຄລິບແຕ່ກີ້ນີ້ ຄືເຮົາມັກໄປຖ່າຍຄລິບແຕ່ກີ້ນີ້ ຄືຖ້າເຫັນແບບເດັກນ້ອຍຜູ້ຍິງເນາະ ເຮົາກະແບບມີຫຍອກແດ່ພີ່ນ້ອງ ມີຫຍອກແດ່ ແບບມີຫຍອກມີຫຍັງຫັ້ນນະ. ແຕ່ດຽວນີ້ກະໄປແລ້ວຮູ້ສຶກວ່າຂີ້ຄ້ານ. ເຮົາມາຄືບ່າວຕູນນະ ບ່າວຕູນກະສ່ວນຫຼາຍມັກຈະຄິດວ່າ ເຮົາມາວຽກ ບໍ່ແມ່ນມາຫາຜູ້ແຊບຜູ້ສາວ ແບບນັ້ນຫັ້ນນະ ຄືວຽກຂອງເຮົາ ເຮົາມາຖ່າຍຄອກຖ່າຍຄລິບ ມາຊ່ວຍເຫຼືອຈັ່ງຊີ້ພີ່ນ້ອງເນາະ. ກະປະມານນັ້ນພີ່ນ້ອງ ຄວາມຮູ້ສຶກຂອງນ້ອງບອງ ຄວາມຮູ້ສຶກຂອງນ້ອງບອງທີ່ມີຕໍ່ບ່າວຕູນ ແລ້ວກະຄວາມຮູ້ສຶກບ່າວຕູນທີ່ມີຕໍ່ນ້ອງບອງເພິ່ນ ປະມານນີ້ພີ່ນ້ອງ. ຖາມວ່າ ແລ້ວກະຄວາມຮູ້ສຶກໜຶ່ງທີ່ບ່າວຕູນຍັງບໍ່ເຄີຍບອກຜູ້ໃດພີ່ນ້ອງ ບໍ່ເຄີຍບອກນ້ອງບອງອີກ ບໍ່ເຄີຍບອກໃຜ ແລ້ວກະຊິບອກໃນຄລິບນີ້ເລີຍ ຟັງເດີ. ຕະຫຼອດເວລາທີ່ຜ່ານມາ ຕັ້ງແຕ່ເຮົາເລີ່ມຄຸຍກັນຈົນເຖິງປັດຈຸບັນນີ້ ຈົນນ້ອງມາເປັນເມຍອ້າຍນີ້ ສຳລັບບ່າວຕູນນີ້ ຄວາມຮູ້ສຶກໜຶ່ງທີ່ ຄວາມຮູ້ສຶກທີ່ບ່າວຕູນປ່ຽນບໍ່ໄດ້ກໍຄື ບ່າວຕູນຮູ້ສຶກວ່ານ້ອງບອງເປັນນ້ອງອີ່ຫຼີເດ້ ເປັນນ້ອງເລີຍ ແບບເປັນນ້ອງຫັ້ນນະ. ເພາະວ່າເຮົາເຄີຍໄປຖ່າຍຄລິບແລ້ວຊ່ວຍເຫຼືອ ແລ້ວເອີ້ນເພິ່ນນ້ອງ ນ້ອງ ນ້ອງ ນ້ອງຫັ້ນນະ ເປັນນ້ອງ. ຄວາມຮູ້ສຶກນີ້ແຫຼະຄືປ່ຽນບໍ່ໄດ້ເລີຍ ແບບເປັນນ້ອງ. ແລະ ຄວາມຮູ້ສຶກໜຶ່ງອີກທີ່ມາເພີ່ມເຕີມກໍຄື ນ້ອງຄົນນີ້ແຫຼະຄືເປັນເມຍເຮົາ ເປັນເມຍນະ ເປັນເມຍເຮົາ ນ້ອງຄົນນີ້ຄືເປັນເມຍເຮົາ. ນີ້ແຫຼະຄວາມຮູ້ສຶກບ່າວຕູນ ຄວາມຮູ້ສຶກທີ່ບໍ່ເຄີຍປ່ຽນ ບໍ່ເຄີຍຈາງຫາຍ ກໍຄືຄຳວ່ານ້ອງນີ້ແຫຼະ. ສຳລັບກັບນ້ອງບອງເດ້ ກໍຍັງຮູ້ສຶກວ່າເປັນນ້ອງ ເປັນນ້ອງ. ແລ້ວກໍທີ່ເພີ່ມເຕີມກໍຄື ນ້ອງຄົນນີ້ລະຄືເປັນເມຍເຮົາ ປະມານນັ້ນພີ່ນ້ອງ. ຄືຊິວ່າງ່າຍໆຊະ ຄວາມຮູ້ສຶກຕອນນີ້ນະ ຮູ້ສຶກລວມໆກໍຄື ນ້ອງກໍແມ່ນ ເມຍກໍແມ່ນ ກັບນ້ອງບອງໄດ໋. ເປັນຫຍັງຄືໃນຄລິບ ເປັນຫຍັງບ່າວຕູນບໍ່ເຄີຍເອີ້ນວ່າເມຍ ເມຍ ເມຍນະ ແຕ່ຕອນນີ້ແບບລຶ້ງປາກແລ້ວ ເອີ້ນນ້ອງຫັ້ນນະ. ແຕ່ເຖິງແມ່ນວ່າບ່າວຕູນວ່າຮູ້ສຶກວ່າແບບເປັນນ້ອງ ແຕ່ກໍບໍ່ໄດ້ແປວ່າຮັກແບບນ້ອງ ບໍ່ໄດ້ມີຮັກແບບເມຍ. ນ້ອງກໍຄືກັນ. ນ້ອງກໍຄືກັນບໍ່? ແບບຄວາມຮູ້ສຶກແບບວ່າທັງເປັນອ້າຍທັງເປັນຜົວ ແນວນັ້ນ ແຕ່ວ່າ ໂດຍ ນັ້ນຄືກັນພີ່ນ້ອງ. ອັນນີ້ຄວາມຮູ້ສຶກຄືກັນ ທັງເປັນນ້ອງທັງເປັນເມຍຢູ່ໃນຫັ້ນເລີຍ ປະປົນກັນນະ. ແຕ່ບໍ່ຮູ້ວ່າມັນດີຫຼືບໍ່ ຂໍຖາມແບບວ່າພໍ່ແມ່ພີ່ນ້ອງທີ່ ຜູ້ທີ່ມີປະສົບການຫຼາຍ ປະສົບການສູງ ການທີ່ເຮົາຮູ້ສຶກກັບຄົນຄົນໜຶ່ງແບບນີ້ ມັນດີຫຼືບໍ່ ຫຼືວ່າຈັ່ງໃດ? ຖ້າມັນບໍ່ດີກະບອກໄດ້ເດີ ບ່າວຕູນກະຊິພະຍາຍາມປ່ຽນຄວາມຄິດໃໝ່. ແຕ່ນີ້ຄືຄວາມຄິດຂອງບ່າວຕູນເອງ ຄວາມຄິດຂອງບ່າວຕູນເອງຄືເປັນແບບນີ້. ເພາະວ່າບ່າວຕູນຮູ້ສຶກວ່າແບບນີ້ເດີ ຄັນບ່າວຕູນຕັດອອກຄຳວ່ານ້ອງ ຖ້າບ່າວຕູນຕັດອອກຄຳວ່ານ້ອງຈາກນ້ອງເພິ່ນ ແລ້ວເອົາມາເປັນເມຍເບິດເລີຍ ບ່າວຕູນຄິດຫຼິ້ນໆໄດ໋ ຕອນແລກຄິດຫຼິ້ນໆ ຖ້າສົມມຸດບ່າວຕູນຕັດອອກຄຳວ່ານ້ອງ ແລ້ວກໍເອົາຄຳວ່າເມຍເບິດເລີຍມາໃສ່ ຖ້າມື້ໃດມື້ໜຶ່ງເຮົາບໍ່ມີຄຳວ່າເມຍ ອັນນີ້ບໍ່ແມ່ນວ່າເວົ້າແບບອັນນັ້ນເດີ ແຕ່ເຮົາບໍ່ຮູ້ອະນາຄົດອີ່ຫຍັງເນາະພີ່ນ້ອງ. ຖ້າສົມມຸດມື້ໃດມື້ໜຶ່ງເຮົາບໍ່ມີຄຳວ່າເມຍ ຄຳວ່ານ້ອງກໍບໍ່ມີເລີຍ ປະມານນັ້ນ. ແຕ່ຖ້ານ້ອງກັບເມຍມັນຢູ່ນຳກັນເລີຍ ມັນມີ ແຕ່ສຳລັບບ່າວຕູນມັນມີຄວາມດີຫຼາຍຢ່າງ ມັນມີສິ່ງທີ່ດີຫຼາຍຢ່າງ ກໍຄື ມັນເຮັດໃຫ້ເຮົາກັນເອງ ເຮົາບໍ່ຕ້ອງເກງ ເຮົາບໍ່ຕ້ອງເກງຫຼາຍເກີນໄປນະ ເປັນກັນເອງຫຼາຍຂຶ້ນ ເປັນກັນເອງແບບວ່າ ຄວາມຮູ້ສຶກວ່າເປັນອ້າຍເປັນນ້ອງ ມີຫຍັງເຮົາສາມາດປຶກສາກັນ ຂ້ອຍເປັນແນວນີ້ ຂ້ອຍສາມາດຖາມເຈົ້າ ແນວໃດເນາະ ຂ້ອຍເປັນແນວນີ້ ຂ້ອຍເປັນແນວນັ້ນ ເຮົາສາມາດປຶກສາກັນນະ. ມີຫຍັງທີ່ຂ້ອຍຢາກເວົ້າ ຂ້ອຍກໍກ້າເວົ້າ ຂ້ອຍກ້າເວົ້າ ສົມມຸດວ່າໃນນາມ ໃນເຊີງແບບວ່າ ຄຳເວົ້າແບບນີ້ມັນເໝາະກັບການເຮົາເວົ້ານອກນຸ່ງ ເຮົາກໍເວົ້າກັບນ້ອງກັບເມຍໄດ້. ສົມມຸດວ່າຄຳເວົ້າແບບນີ້ເໝາະກັບການເຮົາໄປສອນນ້ອງນຸ່ງຫັ້ນນະ ແຕ່ເຮົາກໍສາມາດສອນເມຍໄດ້ຫັ້ນນະ ເພາະວ່າຄວາມຮູ້ສຶກຂອງເຮົາຄືຍັງມີນ້ອງມີນຸ່ງຢູ່ຫັ້ນ ປະມານນັ້ນພີ່ນ້ອງເອີຍ. ແຕ່ກັບບ່າວຕູນອະທິບາຍໄດ້ບໍ່ໝົດ ຄວາມຮູ້ສຶກນີ້ອະທິບາຍໄດ້ບໍ່ໝົດ. ທີ່ຢາກເວົ້າ ແຕ່ເວົ້າບໍ່ເປັນເນາະ ຈັກແນວໃດ. ກໍປະມານນັ້ນພີ່ນ້ອງ. ຈັ່ງໃດກໍ ອ້າຍກໍຂອບອົກຂອບໃຈນ້ອງຫັ້ນແຫຼະທີ່ຍອມມາຍົນໄວ້. ບາງຄັ້ງນະ ອ້າຍຮູ້ສຶກວ່າ ບາງຄັ້ງນີ້ຮູ້ສຶກວ່າ ກໍດີເດ້ ແບບນີ້ເດ້ ແບບເຮົາບໍ່ເກັ່ງຫັ້ນນະ ແບບວ່າ ມີແຕ່ເມຍ ເມຍ ເມຍ ເມຍນະ. ເຮົາກໍນ້ອງ ຄັນເອີ້ນນ້ອງອີ່ຫຍັງມັນກໍຈັກຊິຈັ່ງໃດ ຄືໃຫ້ ສຳລັບບ່າວຕູນນະ ຄືໃຫ້ກຽດ ໃຫ້ກຽດທີ່ສຸດເລີຍ ແບບວ່າເອີ້ນນ້ອງ ນ້ອງ. ຕົວຢ່າງວ່າມີຄົນມາຖາມວ່າ ຕົວຢ່າງເນາະ ມີຄົນມາຖາມວ່າ ໝວກຢູ່ນຳຜູ້ໃດ? ແລ້ວສົມມຸດໝວກຢູ່ນຳນ້ອງບອງເນາະ ໝວກນຳໃຜ? ພຸ້ນເດ້ ນຳນ້ອງບອງ. ນີ້ ເຮົາກໍຍັງເອີ້ນວ່ານ້ອງຫັ້ນນະ ແບບນ້ອງຄືແບບ ຈັກຊິວ່າຈັ່ງໃດ. ແຕ່ຖ້າຢູ່ໃສໝວກຂ້ອຍຫັ້ນເດ້ ນຳບອງຫັ້ນເດ້ ນຳບອງ ບອງ ນຳບອງຫັ້ນເດ້ ມັນກໍຈັກຈັ່ງໃດ. ອີ່ຫຼີເດ້ ກໍເອີ້ນນ້ອງ ນ້ອງ. ນອກຈາກວ່າບ່າວຕູນເວົ້າພາສາເຈົ້າຂອງ ພາສາເຮົາເອງ ພາສາເຮົາມັນບໍ່ເຄີຍ ບໍ່ລຶ້ງເນາະ. ເຮົາຊິເອີ້ນແບບ ຊິເອີ້ນ ຄັນພາສາເຮົາແນ່ ນ້ອງນີ້ຄືອາແອມ ອາແອມເນາະ ອາແອມ. ເຮົາກະມັນບໍ່ລຶ້ງ ແຕ່ວ່າຄັນພາສາລາວນີ້ຈະເອີ້ນນ້ອງຕະຫຼອດເລີຍ ບໍ່ໄດ້ເອີ້ນຊື່ລ້າໆ ເອີ້ນນ້ອງ ນ້ອງ ນ້ອງ. ແມ້ແຕ່ຕອນເອີ້ນອີ່ຫຍັງ ນ້ອງ ນ້ອງປະຢູ່ໃສນີ້ ເຫັນຂອງອ້າຍບໍ່ ປະມານນັ້ນຫັ້ນນະ. ກະເອີ້ນຕົວເອງວ່າອ້າຍ ແລະເອີ້ນນ້ອງເພິ່ນວ່ານ້ອງ ແບບນັ້ນຕະຫຼອດເລີຍພີ່ນ້ອງ. ໂອເຄພີ່ນ້ອງເອີຍ ກະມີແຕ່ຊິກັບເຮືອນກັບຊານ ໄປຫາຕຳກິນໝາກຫຸ່ງກ່ອນມື້ນີ້. ຈັກໜ້ອຍກະທີມງານມາຫາ ຢ້ານເພິ່ນມາກ່ອນ ຊິບໍ່ໄດ້ກິນເຂົ້າກິນນ້ຳ ອາຍເພິ່ນ. ເຮົາບໍ່ມີຫຍັງກິນ ອາຍເພິ່ນ. ແລ້ວກະທີ່ຈິງນີ້ຄືມີ FC ຕະກີ້ເພິ່ນຄອມເມັນວ່າ ບ່າວຕູນບໍ່ເຄີຍພາບ່າວຕຽງໄປກິນເຂົ້າຢູ່ເຮືອນ. ທີ່ຈິງນີ້ບ່າວຕູນກໍຢາກຊວນເດ້ ຢາກຊວນບ່າວຕຽງເພິ່ນມາກິນເຂົ້າຢູ່ເຮືອນນີ້ ຢາກຊວນເຕັມທີ່ເດ້. ແຕ່ວ່າດ້ວຍຄວາມວ່າເຮືອນເຮົາເປັນແບບນັ້ນພີ່ນ້ອງເອີຍ ເຮືອນເຮົາເປັນແບບນັ້ນ ມັນບໍ່ເໝາະກັບເພິ່ນ. ແລ້ວກໍບ່າວຕູນຮູ້ຢູ່ ເພິ່ນບໍ່ໄດ້ລັງກຽດ ທາງບ່າວຕຽງເພິ່ນບໍ່ໄດ້ລັງກຽດ ແຕ່ວ່າ ອາຫານທີ່ເຮົາກິນໄດ້ກະເພິ່ນກິນບໍ່ໄດ້ຫັ້ນນະ. ແມ່ນ ແລ້ວກໍອາຫານທີ່ເຮົາກິນໄດ້ເພິ່ນກິນບໍ່ໄດ້ ອັນນີ້ນະ ກໍອີ່ຕົນເພິ່ນພີ່ນ້ອງ ອີ່ຕົນເພິ່ນ ອີ່ຕົນບ່າວຕຽງເພິ່ນພີ່ນ້ອງເອີຍ. ກໍຊິຈັກໜ້ອຍເພິ່ນມາຫັ້ນນະ ກໍມີແຕ່ລໍຖ້າເບິ່ງນຳກັນພີ່ນ້ອງ ທາງຄລິບຂອງເພິ່ນຫັ້ນແຫຼະ ທາງຊ່ອງບ່າວຕຽງເພິ່ນ ບ່າວຕູນກໍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າໃຫ້ເພິ່ນຖ່າຍ ແລ້ວກໍບໍ່ຮູ້ວ່າຊິໄດ້ໄປນຳກັນຫຼືບໍ່. ທີ່ແນ່ໆ ມື້ນີ້ນີ້ຈັກໄປໃສ ບ້ານນາຮັງໜ້າຈະໄປຢູ່ ບ້ານພໍ່ເຖົ້າແມ່ເຖົ້າ. ນ້ອງຊິໄປນຳບໍ່ ສົມມຸດວ່າອ້າຍໄປ? ຮະ? ໄປ. ໄປບໍ່? ແຕ່ວ່ານ້ອງບອງເພິ່ນວ່າຊິໄປ ຢາກໄປຢາມພໍ່ເຖົ້າແມ່ເຖົ້າ ດົນແລ້ວບໍ່ໄດ້ໄປ ຄືບໍ່ໄດ້ອອກຕະຫຼາດຊ້ຳ. ອອກຕະຫຼາດກໍພໍໄດ້ໄປຊື້ແນວຝາກແນວຕ້ອນໃຫ້ສອງເຖົ້າເພິ່ນ. ເມື່ອວານນີ້ກໍມາໄວພີ່ນ້ອງ ອອກຈາກບ້ານໜອງຫວານ ມາບ້ານເລີຍ ມາບ້ານເລີຍ ພໍດີຮອດບ້ານພໍດີຕາເວັນຊິຕົກດິນ. ໂອເຄພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະ. ກໍຖືວ່າສຳລັບຄລິບນີ້ກໍ ບ່າວຕູນໄດ້ຖາມຄວາມຮູ້ສຶກນ້ອງບອງ ແລ້ວກໍຄຳຖາມທີ່ເກັບໄວ້ຢູ່ໃນໃຈ ຄືຢາກຖາມ ແລ້ວກໍຄຳເວົ້າທີ່ຢາກເວົ້າຕໍ່ໜ້ານ້ອງບອງ ແລ້ວກໍຕໍ່ໜ້າກ້ອງ ຕໍ່ໜ້າພໍ່ແມ່ພີ່ນ້ອງ ໃຫ້ໄດ້ເບິ່ງໄດ້ຮູ້ນຳກັນເລີຍ ວ່າທັງສອງຄົນເຮົາມີຄວາມຮູ້ສຶກແນວໃດ ແລ້ວກໍເປັນແນວໃດຕັ້ງແຕ່ນັ້ນມາ ບ່າວຕູນເປັນແນວໃດຕັ້ງແຕ່ນັ້ນມາຮອດປັດຈຸບັນນີ້ ແລ້ວກໍນ້ອງເພິ່ນຕັ້ງແຕ່ມາຢູ່ ເລີ່ມມາຢູ່ເຮືອນບ່າວຕູນຕັ້ງແຕ່ນັ້ນມາຈົນປັດຈຸບັນນີ້ ຮູ້ສຶກແນວໃດ. ແຕ່ທີ່ບ່າວຕູນປະທັບໃຈທີ່ສຸດກໍຄື ເວລານ້ອງເພິ່ນຢູ່ນຳອ້າຍນ້ອງຂອງບ່າວຕູນນີ້ແຫຼະ ຢູ່ນຳອ້າຍນ້ອງຂອງບ່າວຕູນ ຢູ່ນຳອ້າຍນ້ອງ ຢູ່ນຳພີ່ອ້າຍພີ່ເອື້ອຍ ຢູ່ນຳເອື້ອຍນຳອ້າຍ ນຳນ້ອງນຳນຸ່ງ ຢູ່ແບບເວົ້ານົວຫົວມ່ວນຢູ່ຫັ້ນ ຄືບ່າວຕູນປະທັບໃຈ ແລ້ວກໍຮູ້ສຶກດີໃຈ ແບບດີໃຈຫັ້ນນະ ແບບນີ້ແຫຼະທີ່ແບບ ທີ່ເຮົາມັກຫັ້ນນະ ແບບນີ້ແຫຼະ ແບບວ່າຮັກເຮົາກໍສ່ຳຮັກເຮົາ ສ່ຳວ່າຮັກເຂົາຫັ້ນນະ ປະມານນັ້ນ. ຮັກເຂົາຄືຮັກອ້າຍນ້ອງ ເອື້ອຍອ້າຍເອື້ອຍນ້ອງ ແບບນັ້ນ. ແຕ່ຖ້າມື້ໃດນ້ອງເພິ່ນຢູ່ໃນບ່ອນ ແລ້ວກະບໍ່ໄດ້ຢູ່ນຳໃຜຫັ້ນນະ ກະມີແດ່ຮູ້ສຶກວ່າ ມື້ນີ້ນ້ອງເພິ່ນບໍ່ໄດ້ຢູ່ ແຕ່ກໍພະຍາຍາມເຂົ້າໃຈ ນ້ອງເພິ່ນຢາກພັກຜ່ອນ ຢາກນອນພັກຜ່ອນ ໃຫ້ພັກຜ່ອນ ແຕ່ກໍບໍ່ໄດ້ວ່າ. ປົກກະຕິແລ້ວຢູ່ເຮືອນຂອງນ້ອງກະ ຫຼັງຈາກກິນເຂົ້າກິນນ້ຳແລ້ວກະເຂົ້າບ່ອນເລີຍ ບໍ່ໄດ້ໄປຫຼິ້ນໃສ. ແບບນັ້ນເນາະ. ໂດຍ. ແນວນັ້ນ ມັນເປັນ. ໂອເຄພີ່ນ້ອງ ໄປເຈີກັນພີ່ນ້ອງ ດຽວຈັກໜ່ອຍທາງທີມງານມາ ເຮົາກໍໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ ບາຍບາຍ ສະບາຍດີ ສະບາຍດີເດີ. ໄດ້ ໄປ ຄິດຮອດຄິດເຖິງຄືເກົ່າພີ່ນ້ອງ ໄປ.